ນີ້ເບີໃຜ? ບໍ່ແມ່ນເດ້. ອັນນີ້ຈອຍວັດຈັນແກ້ວຫັ້ນນະ. ສົມມຸດເອົາປະໄວ້ຫັ້ນ ດຽວຂ້ອຍເຮັດເອງ ເຈົ້າໄປພັກຜ່ອນກ່ອນ. ຄືບ້ານແທ້ມື້ນີ້ ກະດີຄືກັນ ຂ້ອຍເຮັດວຽກບ້ານເດ້. ເຈົ້າແມັກ ເປັນຫຍັງຕອນເຊົ້າຄືບໍ່ໄປສັນເຂົ້າ? ຂ້ອຍນອນລືມຕື່ນ. ແລ້ວເຈົ້າຈຳປີກັບເຈົ້າມຸດເດໄປໃສເກາະ? ເຫັນເຂົາອອກໄປນອກມື້ກີ້ນັ້ນ. ເຈົ້າແມັກ ເອົາປາໄປເກືອແມວສະທຸເດ. ໂດຍ ຂ້ານ້ອຍ. ຂ້ອຍເບິ່ງເຈົ້າຄືຊິອີ່ມແລ້ວເນາະ, ອັນນີ້ຂ້ອຍຂໍເດີ. ເອົ້າ ເຈົ້າຈຳປີ ເຈົ້າໄປນະ. ຂ້ອຍຊິໄປບ້ານໄປຢາມພໍ່ແມ່ກ່ອນ. ໂຊກດີນະ. ຂອບໃຈ. ຂໍອະໄພ, ມູນຄ່າໂທຂອງທ່ານບໍ່ພຽງພໍ, ກະລຸນາຕື່ມເງິນ. ເຈົ້າມຸດ, ຂ້ອຍຢືມເງິນຊື້ບັດເດີ. ຂ້ອຍກໍບໍ່ມີຄືກັນໃດ໋. ເຈົ້າລອງໄປຖາມສາທຸຢູ່ນະ ລາວບາງທີມັນມີ. ໂອ້ຍ ເຈີແລ້ວ ໂອ້ຍ ໂອ້ຍ ຊ່ວຍແດ່ ຊ່ວຍແດ່ ຊ່ວຍແດ່. ແມ່ອອກເປັນຫຍັງຫຼາຍບໍ່? ກຳລັງຊິກັບບ້ານແລ້ວ ຖືກໂຈນດຶງກະເປົາແມ່ໄປ, ເງິນຢູ່ໃນຫັ້ນໝົດ. ບ້ານແມ່ອອກຢູ່ໄກບໍ່? ຢູ່ທາງຂົວທີ 1 ຫັ້ນແຫຼະ. ຊັ້ນແມ່ອອກເອົາເງິນນີ້ເປັນຄ່າລົດກັບບ້ານເດີ. ອ້າວ ຂອບມົກຂອບໃຈເຈົ້າຫຼາຍ ໆ. ໂດຍ. ໂອ້ຍ ເຈີແລ້ວ ໂອ້ຍ ໂອ້ຍ ຊ່ວຍແດ່ ຊ່ວຍແດ່. ສົມມຸດຂ້ອຍເກັບເງິນເຈົ້າໄດ້ມື້ນັ້ນ ຂ້ອຍລືມສົ່ງ ຂ້ອຍຂໍໂທດເດີ. ແມ່ນວ່າ ຂອບໃຈເດີຊັ້ນນະ. ຈົວ ວິມົນ ຢາດນ້ຳໃຫ້ແມ່ແດ່. ໂດຍ ເຂົ້າມາໃນ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນາ ຍັງກິນຈິ ກຸສະລັງ ກຳມັງ ກະຕະພັງ ກິລິຍາ ມະມະ ກາເຍນະ ວາຈາ ມະນະສາ ຕິ ທະເສ ສຸກະຕັງ ກະຕັງ ເຍ ສັດຕາ ເຈຕະສາ ຕິ. ຈົວ ອັນ ເລື່ອງກະເປົານັ້ນ ແມ່ໄດ້ຄືນແລ້ວເດີ ແມ່ຂອບໃຈຫຼາຍ ໆ. ໂດຍ ໄດ້ຄືນກະດີ ເທື່ອໜ້າຂໍໃຫ້ແມ່ອອກລະມັດລະວັງເດີ. ເອົາ ແມ່ຂໍກັບຫຼານເດີ. ເຈົ້າ. ນີ້ແຫຼະພຸດ ນີ້ກໍແມ່ນເລື່ອງລາວອະດີດຂອງຂ້ອຍ ທີ່ເຮັດຫຍັງລົງໄປແບບບໍ່ຄິດຫຍັງເລີຍ. ຕັ້ງແຕ່ມື້ນັ້ນທີ່ຂ້ອຍເອົາເງິນໄປສົ່ງ ຂ້ອຍຄິດໄດ້ແລ້ວວ່າຊິບໍ່ລັກຂອງຜູ້ໃດອີກ. ໂຕເຮັດດີທີ່ສຸດແລ້ວ ທີ່ໄດ້ຮຽນຮູ້ຈາກຄວາມຜິດພາດ ແລະ ໄດ້ຮຽນຮູ້ທີ່ວ່າຈະຊ່ວຍເຫຼືອບຸກຄົນທີ່ວ່າເດືອດຮ້ອນກວ່າ ແລະ ເຮົາກໍເຊື່ອວ່າຄວາມສຸກບໍ່ແມ່ນຜົນຈາກການທີ່ໄດ້ຮັບ, ແຕ່ແມ່ນຜົນຈາກການທີ່ໄດ້ໃຫ້.